ຄິດວ່າເນາະ ຄຸນນະພາບຂອງນ້ຳກ້ອນນີ້ມັນກະໄດ້ມາດຕະຖານ ເວລາກະຖືວ່າມັນກະໄດ້ມາດຕະຖານ ເວລາມັນກະໄວ ກະດີໃຈນຳ ເພາະວ່າໂຮງງານນ້ຳກ້ອນຂອງເຮົາ ເຮົາສັ່ງ 10 ຕົນມາຜະລິດ ມັນກະໄດ້ຢູ່ປະມານ 11 ຕົນ ຫຼື 12 ຕົນ ປະມານນັ້ນ ເຮົາກໍດີໃຈນຳ. ອັນນີ້ແມ່ນພໍ່ເຖົ້າເພັດທີ່ເພິ່ນໄດ້ລົງທຶນໂຮງງານນ້ຳກ້ອນໄອຄູນ. ມື້ນີ້ທາງພະນັກງານຂອງເຮົາໄດ້ປະກອບຕິດຕັ້ງໂຮງງານນ້ຳກ້ອນໄດ້ສຳເລັດ. ດີ. ກ່ອນທີ່ວ່າພໍ່ເຖົ້າຊິຊື້ເນາະ ຫຼືວ່າສັ່ງໂຮງງານຂອງໂຮງງານນ້ຳກ້ອນໄອຄູນນີ້ ພໍ່ເຖົ້າໄດ້ມີຄວາມກັງວົນຫຍັງແດ່ບໍ່? ບໍ່ໄດ້ມີຫຍັງເນາະ ມີແຕ່ວ່າທາງຂ້ອຍນີ້ມີແຕ່ວ່າເຄື່ອງ ເວົ້າວ່າມີໂຮງງານຢູ່ຫວຽດ ມີໂຮງງານໜຶ່ງວ່າຊັ້ນ ໄດ້ໄປເບິ່ງຢູ່ໂຮງງານ ເຂົາກະເຮັດດີ ຄິດວ່າໂຮງງານເຂົາກະຄືຊິດີ ກະໄດ້ລົມກັນກັບເຄື່ອງ ຈັ່ງໄດ້ຕັດສິນໃຈເອົາໂຮງງານຂອງເພິ່ນ. ພໍ່ເຖົ້າມີຄວາມຮູ້ສຶກແນວໃດກ່ຽວກັບພະນັກງານ ຫຼືວ່າວິຊາການທີ່ວ່າປະກອບໂຮງງານຫັ້ນນະ ເພິ່ນບໍລິການດີບໍ່ ຫຼືວ່າບໍ່ດີ? ພໍ່ເຖົ້າມີຄວາມຮູ້ສຶກແນວໃດຕາມພໍ່ເຖົ້າເຫັນຫັ້ນນະ? ກະບໍ່ມີຫຍັງ ກະຄິດວ່າພະນັກງານຂອງເພິ່ນກະຕັ້ງໃຈເຮັດວຽກເບິດທຸກຄົນ ກະຖືວ່າບໍ່ມີບັນຫາຫຍັງ ກະຖືວ່າໂອເຄ. ພໍ່ເຖົ້າໄດ້ເຫັນກ່ຽວກັບພະນັກງານເຮັດວຽກກ່ຽວກັບເຕັກນິກເນາະ ເຕັກນິກຂອງໂຮງງານນ້ຳກ້ອນ ເຫັນວ່າມີຄວາມຊຳນິຊຳນານຢູ່ບໍ່? ກະຄິດວ່າດີຢູ່ ກະຖືວ່າໃຊ້ໄດ້ເບິດທຸກຄົນຫັ້ນແຫຼະ. ພໍ່ເຖົ້າເຫັນໃນການຕິດຕັ້ງຂອງໂຮງງານນີ້ ທາງພວກເຮົາເຮັດນີ້ ຖືວ່າໃຊ້ເວລາດົນບໍ່? ບໍ່ໃຊ້ເວລາດົນເນາະ. ໃນຕອນຜະລິດນ້ຳກ້ອນເນາະ ພໍ່ເຖົ້າໄດ້ເຫັນຄຸນນະພາບຂອງນ້ຳກ້ອນເປັນຄືແນວໃດແດ່? ກະຄິດວ່າເນາະ ຄຸນນະພາບຂອງນ້ຳກ້ອນນີ້ມັນກະໄດ້ມາດຕະຖານ ເວລາກະຖືວ່າມັນກະໄດ້ມາດຕະຖານ ເວລາມັນກະໄວ ກະດີໃຈນຳ ເພາະວ່າໂຮງງານນ້ຳກ້ອນຂອງເຮົາ ເຮົາສັ່ງ 10 ຕົນມາຜະລິດ ມັນກະໄດ້ຢູ່ປະມານ 11 ຕົນປາຍ ຫຼື 12 ຕົນ ປະມານນັ້ນ ເຮົາກະດີໃຈນຳ. ພໍ່ເຖົ້າເຫັນກ່ຽວກັບການອັນນັ້ນ ການເຄື່ອນໄຫວ ຫຼືການນຳໃຊ້ຂອງເຄື່ອງຈັກນີ້ງ່າຍດາຍຢູ່ບໍ່? ການນຳໃຊ້ເຄື່ອງຈັກ ຄິດວ່າມັນກະບໍ່ມີຂໍ້ຫຍຸ້ງຍາກເນາະ ກະຖືວ່າມັນເປັນການນຳໃຊ້ແບບງ່າຍດາຍ ມັນບໍ່ມີການຫຍຸ້ງຍາກຫຍັງ ຂໍພຽງແຕ່ວ່າເຮົາຈື່ເທົ່ານັ້ນ. ພໍ່ເຖົ້າຜະລິດນ້ຳກ້ອນເທື່ອໜຶ່ງນີ້ ພໍ່ເຖົ້າໄດ້ໃຊ້ເວລາດົນບໍ່ໃນການຜະລິດນະ? ກະ 32 ນາທີ ຫຼື 31 ນາທີ. ໃນມື້ໜຶ່ງທີ່ວ່າສູງສຸດເນາະ ພໍ່ເຖົ້ານີ້ໄດ້ຂາຍນ້ຳກ້ອນໄດ້ຫຼາຍປານໃດ? ຊ່ວງມັນກໍເປັນຊ່ວງຂອງມັນເນາະ ເປັນຊ່ວງລະດູໜາວ ລະດູຮ້ອນ ເປັນຊ່ວງເທດສະການ ມັນກໍບໍ່ຄືກັນເນາະ. ຄັນວ່າຂາຍປົກກະຕິທຳມະດານີ້ ມັນກະໄດ້ຢູ່ ບາງມື້ກະ 100 ປາຍ ບາງມື້ກະ 200 ບາງມື້ກະ 300 ມັນແລ້ວແຕ່ອັນນ່າ ອັນນີ້ມັນນະ ແລ້ວແຕ່ອັນນ່າ ມັນມີບຸນມີສິນບໍ່ ຫຼືອີ່ສັງ ມັນກະແລ້ວແຕ່. ຫາກແຕ່ວ່າບໍ່ຫຼຸດມື້ໜຶ່ງ 3 ຕົນປາຍ. ຫຼັງຈາກທີ່ວ່າໄດ້ຮັບຜົນແລ້ວ ພໍ່ເຖົ້າຢາກຂະຫຍາຍກ່ຽວກັບໂຮງງານນ້ຳກ້ອນຂອງໄອຄູນອີກບໍ່? ກະມີຢູ່ໂຮງນ້ອຍຄືເວົ້າຫັ້ນແຫຼະ ໂຮງຫຼອດນ້ອຍ ແຕ່ກະເບິ່ງເງິນພຽງພໍກ່ອນ. ຖ້າຫາກວ່າເນາະ ໃນຕໍ່ໜ້າຫັ້ນ ມີແຂກທີ່ວ່າຢູ່ໄກໆຫັ້ນນະ ທີ່ວ່າມີທາງໄກ ພໍ່ເຖົ້ານີ້ມີຄວາມສາມາດທີ່ວ່າໄກ ຢາກມາເບິ່ງນີ້ ພໍ່ເຖົ້າສາມາດທີ່ວ່າໃຫ້ເບິ່ງໄດ້ບໍ່ ໂຮງງານຂອງພໍ່ເຖົ້າ ຫຼືວ່າໃຫ້ພໍ່ເຖົ້າອະທິບາຍວ່າການຜະລິດມັນເປັນຈັ່ງໃດຫັ້ນນະ? ໄດ້ ໄດ້. ຂອງເຮົາເນາະ ຂໍຂອບອົກຂອບໃຈນຳພໍ່ເຖົ້າຫຼາຍໆເນາະ ທີ່ວ່າເສຍເວລາສຳພາດ ສອບຖາມເນາະ. ຂອບໃຈຫຼາຍໆ ຂອບໃຈຫຼາຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈຫຼາຍພໍ່ເຖົ້າ. Ok. Cảm ơn chú rất nhiều. ຂອບໃຈຫຼາຍໆ ຂອບໃຈ ຂອບໃຈຫຼາຍໆ ຂອບໃຈຄືກັນ. ຂອບໃຈ.